ປຸຍກັບແຈ່ວກະປິ. ມັນຂວດກິນມັນ. ກາບສະບາຍດີເບິດສູ່ຄູ່ສູ່ຄົນທີ່ເຂົ້າມາເບິ່ງມາຊົມຊ່ອງຂອງເຮົາ. ສຳລັບມື້ນີ້ກໍເປັນມື້ທີສອງຂອງການເກັບກ່ຽວເຂົ້າໄຮ່ ແລະກະຈຸດທີ່ເຮົາຢຽບເຂົ້າກໍຍັງບ່ອນເກົ່າ, ເຮົາຍັງບໍ່ທັນຍ້າຍ ເພາະວ່າມັນຍັງໃກ້. ຖ້າວ່າເຮົາໄດ້ກ່ຽວເຂົ້າໃກ້ ເຮົາກໍຕ້ອງຍ້າຍບ່ອນເຮົາຢຽບເນາະ, ແຕ່ວ່າມື້ນີ້ຍັງໃຊ້ຢູ່ນີ້ເນາະ. ແລ້ວເຮົາກໍຊິບໍ່ເວົ້າໄລຍະຫ່າງ ແຕ່ທຸກຄົນຕິດຕາມເບິ່ງກັບພວກເຮົາໄດ້ໃນໜຶ່ງວັນວັນນີ້. ອດນີ້ແຫຼະ ເຮົາກ່ຽວ ເຮົາຢຸດການກ່ຽວເຂົ້າວັນນີ້ ມີແຕ່ເຮົາຊິເກັບເຂົ້າໄປຢຽບເລີຍ. ເຮົາກ່ຽວວັນນີ້ກໍຫຼາຍເຕີບແລ້ວໃດ໋. ຊິມີຢູ່ບໍ່ໝາກບວບຢູ່ເທິງຫຼັງຄາ? ພັກດື່ມນ້ຳກ່ອນ. ເຮົາເຮັດໄວ້ບ່ອນເຮົານັ່ງພັກຜ່ອນ ກາງຜ້າບັດໄວ້. ເຮົາເອົາມາຢຽບເທື່ອລະນ້ອຍ ຖ້າວ່າເຮົາເອົາຫຼາຍນີ້ ມັນຍາກເວລາເຮົາປີ້ນ ມັນໜັກເກີນ ເອົາສ່ຳພໍດີຫັ້ນແຫຼະ. ຢູ່ບ້ານເຮົານີ້ເຂົາບໍ່ໄດ້ຕີເຂົ້າ ມີແຕ່ເຂົາຢຽບເອົາ. ເຮົາຢຽບເຂົ້າເບື້ອງນີ້ ເພາະວ່າເບື້ອງນີ້ມັນບໍ່ຖືກແດດ ເບື້ອງນັ້ນນີ້ຖືກແດດ. ສອງເທື່ອສາມເທື່ອເຮົາແບກ ເຮົາຢຽບແລ້ວ ໄດ້ສ່ຳນີ້ ກໍພໍດີຮອດ 11 ໂມງແລ້ວເນາະ ແຕ່ວ່າເຮົາແບກກໍຍັງໜ້ອຍໜຶ່ງ. ແມ່ກັບນ້ອງໃຫຍ່ກໍກຳລັງຊິເຮັດອາຫານທ່ຽງກິນ. ຫວ່າງກີ້ນີ້ແມ່ໄປເກັບຜັກທີ່ມັນປົ່ງຢູ່ກາງໄຮ່ ຂ້ອຍກໍບໍ່ຮູ້ຊື່ຈັກຜັກອີ່ຫຍັງເຂົາເອີ້ນວ່າ ເກັບຜັກຕົວນັ້ນມາຕົ້ມ ພໍໄດ້ຈ້ຳແຈ່ວກິນ. ສ່ວນນ້ອງເອື້ອຍນີ້ຍ່າງໄປແບກເຂົ້າ ແລ້ວຂ້ອຍນີ້ເປັນຜູ້ຢຽບ. ລູກອະດືດ ໂຕມັນຄອດປີກາຍກະເຫຼືອແຕ່ໂຕດຽວໂຕນີ້. ມັນເຂົ້າປ່າມັນກະພໍມານຄືກັນໄດ໋ ຄັນມັນນຳອະດືດນີ້ມານເດ້ ມັນໄດ້ສັດປ່າ. ມື້ວານນີ້ມັນໄດ້ໜູ ມັນໄດ້ໜູໂຕໜຶ່ງດຳ. ພາເຂົ້າຂອງເຮົາກໍແມ່ນເຮົາປະໄວ້ເທິງກະດົງ ກະດົງພັດເຂົ້າ. ໂອ້ ຕົ້ມຜັກ ບໍ່ເຫັນມີນ້ຳ. ນີ້ແຈ່ວໃນກະປ໋ອງສອງກັບອັນນີ້ ສ່ວນໃນໝໍ້ອັນນີ້ແມ່ນຕົ້ມໄກ່. ຕົ້ມໄກ່ ໃສ່ໃບໝາກໂຂນ ຕົ້ມໄກ່ມັນກ້າມ ເຮົາຕົ້ມໄວ້ມື້ວານນີ້ ເຮົາກິນຕອນເຊົ້າ ແລ້ວກະຈົ່ງໄວ້ຕອນທ່ຽງອີກ ມາກິນຢູ່ນີ້. ເຂົ້າໜຽວ ເຂົ້າໜຽວສົດໆ ແກະອອກເລີຍ. ຕັກອອກໃສ່ຖ້ວຍ. ຕອນນີ້ພວກເຮົາກໍໄດ້ມານັ່ງກິນເຂົ້າຢູ່ໃກ້ບ່ອນເຮົາຢຽບເຂົ້ານີ້ແຫຼະ ເພາະວ່າບ່ອນນີ້ມັນຮົ່ມແດ່. ບ່ອນທີ່ເຮົາກັ້ງໄວ້ ບ່ອນແມ່ຕົ້ມຜັກອັນນີ້ນີ້ແມ່ນມັນຕ່ຳເນາະ ຢູ່ນີ້ກໍຕ່ຳ ແຕ່ວ່າໄຄແນ່ມັນບໍ່ແດດປານໃດ ຢູ່ນີ້ມີລົມພັດມາແຕ່ພຸ້ນ. ເອົາ ມາ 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 ມາກິນເຂົ້າ ມາ ມາ ພີ່ນ້ອງ ມາກິນເຂົ້າ. ຈັກເຂົາເອີ້ນວ່າຜັກອີ່ຫຍັງຫັ້ນນີ້ ທີ່ແມ່ເກັບ. ປີກາຍປີກ່ອນເຮົາກໍເຄີຍເກັບມາຕົ້ມກິນຊ່ວງກ່ຽວເຂົ້າແບບນີ້ແຫຼະ. ເຂົ້າໄຮ່ຢູ່ນີ້ນີ້ ບໍ່ຮູ້ວ່າເຮົາຊິກ່ຽວໄດ້ຈັກມື້. ຄຸຍກັບແຈ່ວກະປິ ຫອມດີເດ້. ແຈ່ວກະປິ. ໂອ້ຍ ຄຳໃຫຍ່ ຫຼັງຈາກພວກເຮົາກິນເຂົ້າແລ້ວກໍນັ່ງພັກຜ່ອນກ່ອນ. ຕອນແລງນີ້ເຮົາກໍບໍ່ໄດ້ຢຽບເຂົ້າແລ້ວ ມີແຕ່ນ້ອງເອື້ອຍກັບແມ່ຜັດເຂົ້າ ຜັດເຂົ້າແລ້ວກໍແລ້ວເລີຍ. ແລະໃນຂະນະທີ່ແມ່ກັບອາເອື້ອຍຜັດເຂົ້ານີ້ ເຮົາຕ້ອງຫາເຮັດວຽກແນວອື່ນກ່ອນ. ຂ້ອຍໃສ່ນ້ອງແຍກໄປຫຼົກມັນຢູ່ແຄມໄຮ່. ຂ້ອຍຊິໄປໃສ່ກັບທີ່ເຮົາຫ້ອຍໄວ້ຢູ່ຕົ້ນມັນຫັ້ນ. ເຮົາຈະເອົາມັນຫົວໜຶ່ງ ໜ້າຈະພໍດີ ກັບ 11 ລັງ. ກັບທີ່ຂ້ອຍກູ້ໄວ້ມື້ວານນີ້ ມື້ນີ້ເຮົາມາໃສ່ຕໍ່ອີກ. ມັນນີ້ເຮົາຕັດໄວ້ຢູ່ນີ້ກ່ອນ ສະບາຍ ຈັກໜ້ອຍມີແຕ່ເຮົາຈົກແລ້ວກໍມາສຽບໃສ່ອັນກັບເລີຍ. ອັນນີ້ເຮົາຕ້ອງຜ່າເຄິ່ງອີກ ເພາະວ່າມັນໃຫຍ່. ເຮົາຈະໃສ່ໃກ້ຕົ້ນມັນອັນນີ້ ມັນທີ່ເຮົາປູກຢູ່ກາງໄຮ່ປີກາຍ ເຮົາຍັງບໍ່ທັນຫຼົກ. ເຮົາໃສ່ກັບ ແມ່ນແຕ່ບ່ອນຕົ້ນມັນ ບ່ອນໃດມີຕົ້ນມັນ ເຮົາຈະໃສ່ບ່ອນນັ້ນ. ອັນນີ້ກໍບ່ອນກອງເຟືອງປີກາຍ. ອັນນີ້ຕົ້ນມັນ. ໂອ້ ມັນຂວດກິນມັນ. ເຮົາຈະໃສ່ບ່ອນນີ້ບ່ອນໜຶ່ງ. ອັນນີ້ມັນກິນດົນແລ້ວ ເພາະວ່າມີອັນນັ້ນ ຮັງແມງມຸມອີກ ມັນມາກາງໃສ່ ມັນກິນດົນແລ້ວ ແຕ່ເຮົາກໍຕ້ອງໃສ່ເນາະ. າງທີມີໂອກາດມັນມາອີກ. ອາກາດນີ້ຮ້ອນແຮງພີ່ນ້ອງເອີຍ. ກາງໄຮ່ປີກາຍນີ້ຮົກແຮງ ແຕ່ແຄ່ແນ່ຫຍ້າອ່ອນ ເຮົາເອົາເກີບໂບກຢຽບໄປກ່ອນເນາະ. ຈາກນີ້ໄປພຸ້ນນີ້ບໍ່ມີຕົ້ນມັນແລ້ວ ບໍ່ມີກໍຕາມ ເຮົາກໍຕ້ອງໃສ່ເນາະ. ໃສ່ຢູ່ແຄມໄຮ່ອີກ ກັບນີ້ຫຼາຍຫຼັງ. ຖ້າວ່າເຮົາໃສ່ແຕ່ຢູ່ກາງໄຮ່ນີ້ ມັນຖີ່ໂພດ ຕ້ອງຍ່າງໄປໃສ່ຢູ່ແຄມໄຮ່. ຕອນນີ້ຂ້ອຍໃສ່ກັບກະແລ້ວ ມີແຕ່ເຮົາຊິຍ່າງກັບໄປຫາບ່ອນເຮົາຢຽບເຂົ້າຫວ່າງກີ້ອີກ ແລະຊິມາເບິ່ງຜົນງານທີ່ແມ່ກັບອາເອື້ອຍຜັດເຂົ້າຫັ້ນ ວ່າເຮົາຊິໄດ້ເທົ່າໃດ. ໂອ້ ເຂົາເຈົ້າຜັດເຂົ້າກະແລ້ວໄວ. ໄດ້ສອງກະພາປາຍ ສອງກະພາ ແລ້ວກະໃນກະສອບອີກ ອັນນີ້. ໄປ ເມືອ. ໃນກະພານີ້ບັນຈຸໄດ້ແຕ່ຄູ່ໜຶ່ງ ສ່ວນອີກໃນກະສອບອັນນີ້ກະຄູ່ໜຶ່ງ ກະສອບອັນນີ້ຂ້ອຍຊິແບກເອົາ. ຕອນນີ້ຂ້ອຍກະຍັດເຂົ້າໃສ່ເລົ້າລຽບຮ້ອຍ. ອາກາດຊ່ວງ 2 ໂມງແລງ ຮ້ອນແຮງ ແລ້ວກະສຳລັບຄລິບນີ້ເຮົາກະຊິຈົບລົງຢູ່ນີ້ແຫຼະ. ຕ້ອງຂໍຂອບອົກຂອບໃຈ FC ທຸກໆຄົນທີ່ຄອຍໃຫ້ກຳລັງໃຈມາຕະຫຼອດ ແລະ ຢາກຂໍໃຫ້ FC ທຸກໆຄົນຈົ່ງມີສຸຂະພາບແຂງແຮງ ຢ່າເຈັບຢ່າຈົນ ເຮັດອີ່ຫຍັງອີ່ຫຍັງກະຂໍໃຫ້ຈະເລີນກ້າວໜ້າ ປາດຖະໜາສິ່ງໃດກະຂໍໃຫ້ສົມຫວັງທຸກປະການເນາະ. ຈັ່ງໃດກະຂອບຄຸນຫຼາຍໆອີກຄັ້ງເນາະ. ບາຍບາຍ ພົບກັນໃນຄລິບຕໍ່ໄປ.